ດ້ຍິນຂ່າວວ່າບໍ່ໄຫວນຳແລ້ວບໍ່? ໂດຍ. ເປັນແນວໃດ? ບອກບໍ່ຟັງຄວາມ ບອກບໍ່ຟັງຄວາມ. ນີ້ແຫຼະ ຕ້ອງດຸ ຕ້ອງຂະຫຍັນ. ອ້າວ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ພົບເຈີກັນຊ່ວງເຊົ້າໆເນາະພີ່ນ້ອງເອີຍ. ທາງສະແຕວເພິ່ນອອກມາຂຸດມັນອີກຕາມເຄີຍເນາະພີ່ນ້ອງເອີຍ. ມື້ນີ້ກໍມີທັງລູກທັງຫຼານມາຊ່ອຍກັນຂຸດພີ່ນ້ອງເອີຍ ຜູ້ລະເຫງົ້າສອງເຫງົ້າ. ເອົາ ສະບາຍດີເດີເນາະ ສະບາຍດີ ສະບາຍດີ. ໃສ ພະນັກງານເດ້ສະແຕວ? ຮະ? ບໍ່ ພະນັກງານເຈົ້ານະ ໂຕນຄ້າຍລະ ໂຕນຄ້າຍລະ. ເປັນແນວໃດ ຄືໄດ້ຍິນຂ່າວວ່າບໍ່ໄຫວນຳແລ້ວບໍ່? ໂດຍ. ເປັນແນວໃດ? ບອກບໍ່ຟັງຄວາມ ບອກບໍ່ຟັງຄວາມ. ນີ້ແຫຼະ ຕ້ອງດຸ ຕ້ອງຂະຫຍັນ ຈຶ່ງຊິໄດ້ກິນ. ນອນກິນນັ່ງກິນມັນກໍບໍ່ໄຫວ. ເພິ່ນມາແລ້ວເຮັດຫຍັງກໍບໍ່ເຮັດບໍ່? ໂດຍ. ແລ້ວເພິ່ນຢູ່ໃສຊະດຽວນີ້? ມື້ນີ້ຢູ່ເຮືອນ ຢູ່ນຳພໍ່. ອໍ ເພິ່ນໄປຢູ່ນຳພໍ່ບໍ່? ແມ່ຊວນອອກນາບໍ່ອອກຊ້ຳມື້ນີ້. ນັ້ນ ໂອ້ຍເນາະ ຜູ້ໃດຢາກຢູ່ນຳສາວແຕວຕ້ອງດຸໄດ໋. ໂດຍ. ໂອ້ ເບິ່ງ ຂອງກິນຂອງຢາກນັບມື້ມັນແພງ. ຖ້າຊິນອນກິນນັ່ງກິນມັນບໍ່ໄດ້. ສາວແຕວລາວເບິດຄົນເຮັດເນາະພີ່ນ້ອງເອີຍ. ມາຢູ່ນຳສາວແຕວຢູ່ບໍ່ໄດ້ບາດນີ້ ຕ້ອງດຸເດ້. ອອກມາແຕ່ເຊົ້າພຸ້ນບໍ່? ໂດຍ. ມື້ວານນີ້ກໍອອກມາບໍ່? ວານນີ້ໄດ້ສອງສອບ ພາກັນເມືອ. ໃສຊະ? ໃສຊະ? ເອົາຍໍຂຶ້ນທາງເຮືອນພຸ້ນແຫຼະ ເອົາໄວ້ທ່ຽງພຸ້ນ. ໂດຍ. ເນາະ ຢ້ານງົວກິນບໍ່? ໂດຍ. ລູກກໍຢາກເມືອນຳອ້າຍ ເຫັນອ້າຍເມືອຢາກເມືອນຳ. ບໍ່ໄດ້ອອກມາມື້ວານນີ້ ພາເມຍໄປວັດ. ໂດຍ. ຂ້ອຍກໍບໍ່ໄດ້ໂທບອກເຈົ້າເລີຍ. ໂດຍ. ທີມງານມາແດ່ມື້ວານ. ອໍ ກໍເລີຍໄດ້ເວລາພັກຜ່ອນ. ໂດຍ. ພັກເຄື່ອງ ວານ ພັກເຄື່ອງ. ບໍ່ໄຫວເດ້ຕິ? ໂດຍ. ບໍ່ຊ່ອຍກັນເຮັດກໍມີແຕ່ແຍກຍ້າຍຢູ່ຄົນລະໝ່ອງເນາະ. ວານນີ້ອອກນາ ມື້ນີ້ແມ່ວ່າຢູ່ເຮືອນ. ວານນີ້ເພິ່ນໄດ້ເງິນເດ້. ມື້ນີ້ຢູ່ເຮືອນແລ້ວ. ເອົາເງິນມາແຕ່ໃສນະ? ເງິນຜູ້ບ່າວເພິ່ນຝາກໃຫ້ຫັ້ນແຫຼະ. ເອີ ເຮົາບໍ່ມີເຮົາກໍຫາ. ອໍ ຄິດວ່າຜູ້ບ່າວຝາກມາ 1000 ຫັ້ນບໍ່? ໂດຍ. ພໍໄດ້ເຕີມບັດໂທຫາຜູ້ບ່າວເນາະ. ໄປຊິນີ້ແຫຼະ. ແຕ່ມັນຈະໝົດກ່ອນ ກໍຈັ່ງຊິພັກຜ່ອນ. ໂອ້ຍ ອີກເຫິງຢູ່ດອກ. ເຮັດໄປເລື້ອຍໆໂລດ. ຄັນບໍ່ມີເງິນຈ່າຍກໍເຊັນໄດ້ ແຕ່ວ່າ ໄດ້. ຂີ້ງົວ. ຮະ? ອີຫຍັງ? ລູກກໍຢາກໄດ້ແຕ່ຂີ້ງົວໃສ່ຜັກ. ຢາກຂີ້ງົວໃສ່ຜັກ. ນີ້ ນີ້ເອົາແລ້ວແມ່. ໂອ້ຍ ຈະແມ່ນຈະລຸເນາະ ຜູ້ເຫັນຂີ້ງົວບໍ່ໄດ້ ຢາກໄດ້ໄປໃສ່ຜັກ. ງົວບໍ່ໄດ້ລູກກະ. ໂຢ ແມ່ພາໄປເກັບຄູ່ມື້ເນາະ. ຄຸຍໂທລະສັບເບິດຄືນບໍ່ ຫຼືແນວໃດຈັ່ງບໍ່ໄຫວ? ມັນຄົບໝົດຫັ້ນແຫຼະ. ໂທລະສັບກໍໝົດຄືນ. ສາກນຳລົມນຳ ແລ້ວເຮົາກໍຢ້ານ ໄຟຊັອດໄຟຫຍັງນີ້ນະ ຢ້ານມັນລະເບີດບໍ່? ຕອນແລງເດີ ຊິເອົາມາໃຫ້ ອັນເງິນທີ່ວ່າໃຜຝາກມາໃຫ້ນະ. ພໍ່ສີໄຊກັບປ້າເພິ່ນ. ອໍ ພໍ່ສີໄຊກັບປ້າເພິ່ນ. ເຫັນແລ້ວ ເຫັນເຂົ້າໃນບັນຊີແລ້ວ. ໂດຍ. ຕອນແລງພຸ້ນແຫຼະ. ຂ້ອຍຊິອອກໄປວຽກກ່ອນ ແລ້ວຊິກົດມາໃຫ້ເລີຍ. ຖາມວ່າ ໃຜຊິໃຊ້ກິນເຂົ້າກັບຫຍັງ ຂ້ອຍວ່າບໍ່ມີແນວກິນ. ມື້ມີມັນກໍມີ ມື້ບໍ່ມີມັນກໍບໍ່ມີ. ໂດຍ ກິນນີ້ແຫຼະບ້ານເຮົາ. ແຕ່ຂ້ອຍກໍຍັງບໍ່ໄດ້ກິນຢູ່ນີ້. ກິນແລ້ວ ກິນແລ້ວເຈົ້າ. ຮຽບຮ້ອຍ ກິນແລ້ວ. ໄດ້ຫຍັງກິນ? ປີ້ງໄກ່. ປີ້ງໄກ່ເຊໂນບໍ່? ຮະ? ໃຜເອົາມາຝາກ? ແມ່ບຸນຊື້ມາຝາກແຕ່ທາງພຸ້ນ ແຕ່ເຫິງພຸ້ນ. ໂດຍ. ບໍ່ບູດເບິດແລ້ວບໍ່? ບໍ່ ໃສ່ຕູ້ເຢັນ. ມັນຫຼາຍມື້ມັນກໍບໍ່ແຊບຄືກັນເດີ ໃສ່ຕູ້ເຢັນກໍ ແຊບ ແຊບຄືເກົ່າ. ຂອງເຂົ້າຕູ້ເຢັນແລ້ວກໍບໍ່ຢາກປານໃດແລ້ວ ຄັນມັນດົນ. ງາມພຸ້ນລະແຖວພຸ້ນ ຂຸດໂລດ ໝ່ອງໃດມັນຂຸດງ່າຍໃສ່ໂລດ ເພາະວ່າມັນຮົກປີນີ້ ມີແຕ່ພຸ້ນ ພີ່ນ້ອງເອີຍ ດຸນໝົນເອົາ. ແຕ່ເຊົ້ານີ້ຂຸດຢູ່ພຸ້ນ ນ້ຳຫຼາຍໆ ກໍພາເດັກນ້ອຍມາ. ໄດ້ຈັກສອບແລ້ວມື້ນີ້? ກໍໄດ້ສອບໜຶ່ງ. ໄດ້ສອບໜຶ່ງ. ເພິ່ນບໍ່ອອກມາເລີຍເນາະ ນ້ອງເຈົ້າ. ຄືວ່າແຫຼະ ອອກມາເພິ່ນກໍບໍ່ໄດ້ເຮັດ ພີ່ນ້ອງເອີຍ ເຮັດ ມັນມີຄົນລ້ຽງແລ້ວ ມີຄົນລ້ຽງແລ້ວ. ກໍມີຢູ່ ໃຜລ້ຽງ? ໂອ້ ບໍ່ ອັນນ້ອງເຈົ້ານະ. ໂອ້ຍ ເງິນດຳພັນນັ້ນບໍ່ແມ່ນວ່າເບົາດອກ. ເງິນລ້ຳສ່ຳນັ້ນ ເຈົ້າບໍ່ເຮັດບໍ່ຫາ ຄອງແຕ່ນຳເພິ່ນ ຄອງແຕ່ນຳເຂົາຕະຫຼອດກະໂຢ. ເອົາຍາມໃດກໍຝາກເງິນໃຫ້ແດ່ ຝາກເງິນໃຫ້ແດ່ ນີ້ກໍບໍ່ເກີນສາມສີ່ເທື່ອດອກ. ເຂົາຝາກມາໃຫ້ແຕ່ເທື່ອດຽວນີ້ ແຕ່ວ່າຫາຊິຝາກມານີ້ ແຕ່ວ່າ ໂດຍ ແຕ່ເພິ່ນມາຢູ່ນະ ກໍຝາກເທື່ອດຽວນີ້. ແລະຢູ່ໃສກໍຄືກັນແຫຼະ ຄັນເຮົາບໍ່ເຮັດບໍ່ຫາບໍ່ສ້າງກະຢູ່ນຳໃຜກະຢູ່ຍາກ. ຂະໜາດເຮົາເຮັດງອມໆຢູ່ ກໍຍັງບາງເທື່ອກໍຊັອດ. ຄັນເຮົາຢູ່ຫຼາຍແຮງອັນນັ້ນແລ້ວ. ກິນຢາຄູ່ມື້ ລົດພ່ວງມາກະລູກກະສອງສາມພຸ້ນ. ຫາເງິນຜູ້ດຽວບັດນີ້ເນາະ. ໂດຍ ຈັກຊິຫາຫຍັງພີ່ນ້ອງເອີຍ ຈັກຊິເຮັດຫຍັງ. ເປັນຈັ່ງໃດສະ ຮ້ານຂະໜົມເຮົາ? ເຈັງແລ້ວ ເຈັງ ຖ່ານຂາຍເບິດແລ້ວ ຍັງ 10 ຊອບ ຍັງ 10 ຊອບ. ໂຢ ເອົາໄວ້ແຈຜູ້ ສົງໄສເພິ່ນບໍ່ເຫັນ ຈັກໜ້ອຍກະສອບເປື່ອຍເບິດນະ. ມີຄົນຈອງແລ້ວ ຍັງບໍ່ທັນໄດ້ມາ. ມີຄົນຈອງແລ້ວ ໃຜຈອງ? ທີມງານນີ້ລະ. ເຈົ້າຊື້ກະສອບເທົ່າໃດນະ? ສອບ 27 ບໍ່? ແມ່ນບໍ່? ໄດ້ຍິນຈະເວົ້າວ່າ 27. ໄວ້ຫັ້ນແຫຼະ. ເອົາໄວ້ດັງເອງກໍໄດ້. ເກັບໄວ້ດັງເອງ. ອາລົມດີມື້ນີ້. ອ້າຍກັບເອື້ອຍມາອາລົມດີ. ອາລົມດີເດ້ມື້ນີ້. ວານນີ້ເຫັນອ້າຍກັບເອື້ອຍເມືອ ລົງເມືອນຳໂລດ. ໂຢ ບໍ່ມີໝູ່ລະກະ. ຈະ ເມື່ອວານນີ້ລົມຫຼາຍໆ ວານ ມື້ນີ້ກໍໄດ້. ຖ້າຢູ່ດິນແຖວນີ້ມັນອ່ອນ. ໂດຍ ເປັນດິນຊາຍ. ສຽມກັບໄປລະຂ້າງໜຶ່ງ ມັນສຽດໄປຂ້າງ. ໃກ້ຂວບແລ້ວບໍ່? ກາຍແລ້ວ ກາຍແລ້ວເນາະ. ຕັ້ງແຕ່ແມ່ເພິ່ນຝາກເງິນມາໃຫ້ບ່າວໄລຊື້ໃຫ້ຕະກີ້ພຸ້ນແຫຼະພີ່ນ້ອງ. ແມ່ນບໍ່ຊະເດີ? ແມ່ນ. ປີປາຍແລ້ວ. ຖືວ່າຮັກສາຂອງໄດ້ດີຢູ່ເນາະ. ເອົາໝົດ ບໍ່ໃຫ້ຍັງ. ກິນເຂົ້າກັນບໍ່? ກິນແລ້ວ. ກິນແລ້ວ. ຫິວເຂົ້າແລ້ວຂ້ອຍກະ. ແຊບ. ເມຍລົງໄປສອນກຸ້ງຢູ່. ພຸ້ນລະ ມີແຕ່ໃຫ້ລົງໄປຢູ່ນຳຜູ້ບ່າວລາວພຸ້ນລະ. ມາຢູ່ນຳພໍ່ກໍບໍ່ເຮັດຫຍັງກະເມຍ ດຽວເມຍລາວກໍຊິວ່າອີກ. ຖາມແມ່ແຕ່ຊາດນີ້ໄຫວບໍ່? ຂ້ອຍຕອບບໍ່ໄຫວ. ນັ້ນ ຂະໜາດໄປຢູ່ນຳລາວມື້ກໍຍັງບໍ່ໄຫວເລີຍເນາະ. ບໍ່ໄຫວແຕ່ເມື່ອວານແລ້ວ. ນັ້ນ ຕົ້ນມັນຕາຍແລ້ວແຕ່ວ່າ ຍັງມີເສີຍເນາະ. ດຽວເລັມເອົາຈິເສຍດາຍ. ຂຸດເມື່ອວານນີ້ມີແຕ່ໃຫຍ່ໆ. ຂ້ອຍໄປຂຸດຢູ່ພຸ້ນ. ແຖວນັ້ນມັນດຳ ມັນໂອເຄຢູ່ແຖວນັ້ນ. ເມື່ອວານນີ້ມາກັບລູກສອງຄົນ ກໍເລີຍໃຫ້ລູກຢູ່ຫັ້ນ. ໝ່ອງໃດມັນຂຸດໄດ້ງ່າຍໃສ່ໂລດ. ເບິດເຂົາເຈົ້າປູຫັ້ນ ເຂົາເຈົ້າບໍ່ໃຫ້ລົ້ມ ຕັ້ງມັນຊິ ຄືກັນນັ້ນລະ ໃຜຊິໃຫ້ມັນລົ້ມ ແຕ່ນີ້ມັນດູແລບໍ່ໄດ້ນີ້ແຫຼະ. ຄັນລົ້ມນະ ມັນຊິເກີດຂ້າງດຽວ. ເຈົ້າເຮັດຕາມ. ຄັນເຮົາດູແລໄດ້ກໍໂຢ ບໍ່ໃຫ້ມັນລົ້ມພຸ້ນແຫຼະ ເນາະ. ອັນນີ້ປູກແລ້ວກໍປະເລີຍ. ຍາມຝົນຕົກແລ້ວກໍອຽງ. ບໍ່ໄດ້ສົນນຳຫຍ້ານຳຍຸເລີຍ. ຊ່ວງຂ້ອຍຢູ່ເຮັດນະ ໂອ້ຍ ຫຍ້າບໍ່ໄດ້ເກີດປານນີ້ດອກ. ອ້າວ ປີນີ້ຫາເງິນກ່ອນ ປີໜ້າເຮັດໃໝ່. ຫົວອີ່ຫຍັງກໍໝຸ່ນເບິດລະພຸ້ນ ງົວເຂົ້າມາອີກແລ້ວ. ໂອ້ ງົວກິນມັນລະ ໄປຈັດການແຫຼະ. ໂອ້ຍເນາະ ງົວນີ້ກໍໄດ້ ທັງໜຶ່ງຂຸດ ທັງໜຶ່ງກິນ. ໂອ້ ມັນບຸຫັ້ນອີກແລ້ວບັດນີ້ເນາະ. ແລ້ວຄົນບໍ່ໄດ້ຢູ່ແລ້ວມັນບຸ. ມີໃຜເຂົ້າມາວານນີ້? ວານນີ້ ບ່າວບຸນກັບແມ່ບຸນ. ບ່າວບຸນ ແມ່ບຸນ ແມ່ບຸນ ປ້າບຸນ. ອໍ ໄປວັດມື້ວານນີ້. ປ້າບຸນເອົາເງິນມາສົ່ງ. ເພິ່ນວ່າດີແລ້ວບໍ່ ດີແລ້ວເພິ່ນບໍ່ຊື້ແພມເພີດກັບອັນນັ້ນເນາະ ໄປສອນເຕັມທີ່ ວ່າມັນເຊັ່ນນີ້. ຄິດວ່າເປັນຂອງເຈົ້າ. ອໍ ທີ່ເພິ່ນເອົາມາໃຫ້ມື້ວານນີ້ບໍ່? ຄິດວ່າເປັນຂອງເຈົ້າ. ຊິແມ່ນປ້າເພິ່ນເບິ່ງຄລິບ ເຫັນເພິ່ນໄດ້ວ່າຊິໂອນເງິນໃຫ້ ຊິໃສ່ຊຸດເນາະ ຊິແມ່ນອີ່ຕົ້ນລ້ານບໍ່? ໂດຍ ຮັບບໍ່ແມ່ນເງິນເຈົ້າຂອງ. ເພິ່ນກໍເບິ່ງຢູ່ຫັ້ນແຫຼະ. ເພິ່ນວ່າບໍ່ປະບໍ່ຖິ້ມ ເພິ່ນວ່າ. ຈັ່ງໃດກໍເຊື້ອສາຍລູກຫຼານຄືເກົ່າຫັ້ນລະ. ຍາມມີກະເພິ່ນກະບິແບ່ງ. ປີນີ້ຄືຊິແມ່ນບໍ່ໄດ້ປູກມັນ. ແຕ່ລະປີເພິ່ນປູກມັນເພິ່ນມີເງິນ. ປີໃໝ່ເພິ່ນກໍຢາກໃຫ້ຫຼານ ມີໜ້ອຍກໍໃຫ້ໜ້ອຍເນາະ. ດີແລ້ວທີ່ເພິ່ນຍັງບໍ່ລືມ ເພິ່ນບໍ່ປະບໍ່ຖິ້ມ. ໂອ້ ເອົາເຄື່ອງຕັດຫຍ້າມາຕັດນີ້ຄັກເດ້ນີ້ ມັນຫ້າວນີ້ຈູດເນາະ. ໂດຍ ຄັກປານຫຍັງ ມື້ໃດວ່າງໆກັນ ຫາກບໍ່ມີມື້ວ່າງຈັກເທື່ອເດນີ້ ມີແຕ່ໄປກັບໄປ. ເຮັດວຽກເຮັດງານກ່ອນ ປີໃໝ່ຟ້າໃໝ່ລະ. ໂອ້ ມາອີກແລ້ວແຫຼະ. ເອົາມັນເຂົ້າກະສອບໄປກ່ອນ. ໄປແມ່ເບິດເດ້. ໄດ້ເອົາໃໝ່ບໍ່? ຮະ? ກະສອບ ກະສອບບໍ່? ຈັ່ງວ່າເດີ ຢ້ານບໍ່ໄດ້ເອົາມາ ຢ້ານບໍ່ຈັກ. ດຽວເບິ່ງນຳເດີ ດຽວເບິ່ງງົວເຂົ້າມາ ມັນແລ້ວນີ້ກະ. ເອົາຕາມປ່ານະ ມັນຈັ່ງຮົ່ມ. ເຮັດແນວໃດຊະ ມັນເອົາຫຍ້າບໍ່ທັນແລ້ວ ຈັກຄວາມເວົ້າ ເວົ້າແນວນີ້ໄດ໋. ມັນຮົກຫຼາຍກະພຸ້ນ ເອົາມົ້ງແປນກໍໄດ້. ແລ້ວກໍອອກແລ້ວ. ນ້ອຍກໍສົມນ້ອຍຢູ່ ມັນພັນນີ້ ແຕ່ວ່າ ມັນບໍ່ງາມອີ່ຫຼີປີນີ້ ປີແຕ່ເກົ່ານີ້ ປາໂທ້ ສະແຕວເອີຍ ຂຸດຊ່ຳນີ້ນີ້ໄດ້ 7-8 ລ້ານແລ້ວໃດ໋ ຂຸດຊ່ຳນີ້ນະ ເປັນ 10 ລ້ານແລ້ວໃດ໋. ປີໜ້າເຮັດໃໝ່. ປີນີ້ຂຸດຊິເຄິ່ງສວນແລ້ວ ຍັງເງິນບໍ່ຮອດລ້ານຢູ່ນີ້. ໄປຊະ ໄປຫາກິນເຂົ້າກິນນ້ຳກ່ອນສະແຕວ. ໂອ້ຍ. ກິນເຂົ້າກ່ອນ ໄປວຽກໄປງານກ່ອນ. ໄປພີ່ນ້ອງເອີຍ ຫາກິນເຂົ້າກິນນ້ຳກ່ອນ ທາງບ່າວໄລກະ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແລ້ວເດີພີ່ນ້ອງເດີ. ນີ້ແຫຼະພີ່ນ້ອງເອີຍ ຄືເຫັນນີ້ແຫຼະ ການຊິຖິ້ມກໍເສຍດາຍ ຫາເລັມເອົາເນາະ. ມັນບໍ່ງາມປີນີ້ພີ່ນ້ອງ ເລັມເອົາ ພໍໄດ້ຄ່າຂະເໜົມຂະໜົມ ເສຍຄ່າຟືນຄ່າໄຟນີ້ແຫຼະ. ດຽວຈັ່ງວ່າກັນໃໝ່ອີກທີເນາະ. ໄປຊະພີ່ນ້ອງເອີຍ ລ່ຳລາແລ້ວ ສຳບາຍດີເດີພີ່ນ້ອງເດີ.